ທາງລຸ່ມນີ້ກະມີສະໜາມເດ້ ນີ້ສະໜາມເກັບຈະຮອດແລ້ວນະ. ໄດ້ບັນຍາກາດກໍດີຂະໜາດເນາະ. ໂອ້ ງາມເນາະ. ປ່າກໍດົກໜາເດ້. ເຂດນີ້ຈະເປັນເຂດປ່າປ້ອງກັນ ປ່າປ້ອງກັນແບບວ່າບໍ່ໃຫ້ທາງສະສາຍຫັ້ນນະ. ນີ້ເດ້ສະໜາມຂ້າງໜ້າ. ປ້າ ແວະນີ້ກ່ອນບໍ? ແວະນະ ບໍ່ແວະບໍ່ໄດ້ເນາະ. ໂອ້ ແວະສະໜາມໜ້ອຍໜຶ່ງເນາະ. ນີ້ສະໜາມນ້ອຍໆ ປ້າ ສະໜາມນ້ອຍ ຕັ້ງຢູ່ແຄມທາງເນາະ. ໂອ້ ຄັກແທ້ເນາະ ຍັງເປັນເຮືອນແບບຫຼັງເລີ່ມຂອງຊົນເຜົ່າມົ້ງອີ່ຫຼີເດ້. ນີ້ ທີ່ວ່າເຮືອນເຂົາເຈົ້າຢູ່. ສະບາຍດີ. ປ້າ ຢູ່ສະໜາມບາ. ປ້າໂທ້ ເນາະ ອັນນີ້ກໍຄືສະໜາມຂອງອ້າຍນ້ອງຊົນເຜົ່າມົ້ງເນາະ. ສະບາຍດີ ສະບາຍດີເນີ ຫັນດີ. ນີ້ມັນເປັນສະໜາມຂອງພໍ່ຫວາ? ໂອ້ ເອບໍ ງົວ ລ້ຽງໝູ ລ້ຽງງົວ ເອບໍ? ບໍ່ເອ. ມີກີ່ໂຕງົວນະ? 10 ໂຕງົວ. 10 ໂຕງົວ. ໂອ້ ຄວາຍເດ? ຄວາຍບໍ່ມີ. ຄວາຍບໍ່ມີ. ປ້າ ບ້ານເຈົ້າແທ້ຢູ່ກະເລີ? ບ້ານເຮົານະ ນາເກືອເລີຍ. ນາເກືອ. ໂອ້ ເຮືອນທີ່ເຂົາເຈົ້າມີຢູ່ໃນບ້ານເຍີພຸ້ນນະ ແຕ່ວ່ານີ້ເປັນຈຸດໜຶ່ງທີ່ເຂົາລ້ຽງງົວລ້ຽງຄວາຍ ແລ້ວຢູ່ສະໜາມແບບເຂດນອກເດ້ເນາະ. ງົວພໍ່ແມ່ນປ່ອຍຕາມປ່າເລີຍຫວາ? ປ່ອຍຕາມປ່າ. ໂອ້ ປ່ອຍຕາມປ່າເນາະ. ໂອ້ຍ ຄັກເລີຍ ຢູ່ແບບທຳມະຊາດແທ້ໆເລີຍເນາະ. ຢູ່ແບບທຳມະຊາດອີ່ຫຼີ ອີ່ຫຼີເດ້ທຸກຄົນນີ້. ນີ້ບ້ານຂອງຊົນເຜົ່າມົ້ງທີ່ເຂົາເຈົ້າມາ ເຮືອນຊົນເຜົ່າມົ້ງທີ່ເຂົາເຈົ້າມາລ້ຽງງົວລ້ຽງຄວາຍຕາມທຳມະຊາດເນາະ ທີ່ເຮົາຖາມເຂົານັ້ນເນາະ. ນີ້ ເອົາ ຂອບໃຈເດີ ເອີ. ນີ້ ທາງນີ້ກໍມີ ໂອ້ ທາງນີ້ແຮ່ງມີຫຼາຍນີ້ ທີ່ອາໄສຢູ່ລ້ຽງງົວລ້ຽງໝູທາງໜ້າ. ຕົງນີ້ຈະມີຢູ່ຫຼາຍຫຼັງນະຄັບ. ໂອ້ ຄັກແທ້. ຮຽກວ່າບ້ານຫຼັງທີສອງກາງປ່າ ລ້ຽງງົວລ້ຽງຄວາຍ ເອີຍ ລ້ຽງງົວລ້ຽງຄວາຍ ລ້ຽງເປັດລ້ຽງໄກ່ອະໄລຢ່າງນີ້ນະຄັບ. ເຮືອນເຂົາເຈົ້າແທ້ນີ້ກໍເປັນເຮືອນງາມເຮືອນນັ້ນເດ້. ອໍ ເນາະ ຄັກແທ້ເດ້. ໄປ ລົງໄປສຳຫຼວດ ລົງໄປຄຸຍ ໄປ ເຈລະຈາຕ້າ ເຈລະຈາຕ້າອວຍ. ໂອ້ ຄັກເນາະ ບັນຍາກາດແບບນີ້ຄັກສຸດເລີຍທຸກຄົນ. ບ້ານມົ້ງ. ໂອ້ຍ ຄັກສຸດເນາະ ບ້ານມົ້ງ ເປັນບ້ານຫຼັງທີສອງຂອງຊາວເຜົ່າມົ້ງທີ່ເຂົາເຈົ້າອາໄສຢູ່ຕາມເຂດຊົນນະບົດ ຫຼືວ່າຕາມປ່າ ລ້ຽງໝູລ້ຽງໄກ່. ໂອ້ຍ ມາຖາມເຂົາເຈົ້ານີ້ ໂອ້ ມີຫຼາຍເຮືອນແທ້ຫວາທາງນີ້ນະ. ໂອ້ໂຫ ຄັກແທ້ເນາະນີ້. ມາຖາມເບິ່ງອ້າຍເພິ່ນກ່ອນເນາະ. ໂອ້ ຫັນດີ ສະບາຍດີ. ໂອ້ ມາຢູ່ລ້ຽງໝູລ້ຽງງົວບໍ່ອ້າຍ? ເອີ ມາຢູ່ລ້ຽງໝູລ້ຽງ ປ້າ ມາຖາມເພິ່ນໝູ. ເຈັດຄົນ. ອ້າຍຢູ່ບ້ານປຽງຄູນນີ້ຫວາ? ເອີ ແມ່ນລະ. ໂອ້ ມາຢູ່ສະໜາມລ້ຽງໝູລ້ຽງໄກ່ເນາະ. ສະໜາມລ້ຽງໝູລ້ຽງ. ປ້າ ເຮືອນນີ້ຄັກແທ້ເນາະ ເຢັນດີແທ້ເຮືອນນີ້. ເອບໍ່ງົວອ້າຍອະ? ບໍ່ມີງົວ. ບໍ່ມີງົວ ລ້ຽງໝູລະຫວາ? ລ້ຽງໝູລ້ຽງໄກ່ແຕ່. ໂອ້ ໂອ້ ຢູ່ແບບສະບາຍເລີຍເນາະ. ໂອ້ ມຸງຫຍ້າຄາອີກ. ຄັກແທ້ນີ້. ບໍ່ມີການຫາເງິນ ມີແຕ່ມາຫຼິ້ນ. ໂອ້ ເຂົາເຈົ້າ ການຫາເງິນຂອງເຂົາເຈົ້າກໍຄືນີ້ທຸກຄົນ ຫາເງິນແບບທຳມະຊາດເນາະ. ແມ່ນ ເຂົາເຈົ້າຈະລ້ຽງໝູລ້ຽງໄກ່ລ້ຽງເປັດຂາຍນີ້ແຫຼະ. ປູກມັນຕົ້ນບໍ່ຊີ້ນະເນາະ. ມີຫຼາຍສິ່ງ. ຢູ່ຊຳເຕີນີ້ດອກ. ຢູ່ຊຳເຕີ. ເອີ ໂອ້ ສະບາຍດີແມ່ເຖົ້າເອີຍ. ມື້ນີ້ມາຢາມສະໜາມເນາະ. ປ້າ ແມ່ເຖົ້າກໍມາຢູ່ສະໜາມຫວາ? ໜາວບໍ່? ໜາວບໍ່? ຮະ? ໜາວບໍ່? ເອີ ໜາວ. ໜາວ. ອໍ ນີ້ກໍຄືບັນຍາກາດຂອງຊົນເຜົ່າມົ້ງນີ້ ລົກເປັດ ລົກເປັດ ລົກໄກ່. ເອີ ໂອ້ ຄັກເລີຍເນາະ. ນີ້ແຫຼະທຳມະຊາດຂອງ ນີ້ແຫຼະກໍຄືທຳມະຊາດຂອງບ້ານນາແທ້ໆເລີຍເນາະ ນີ້ ນີ້. ໂອ້ ຄັກເນາະ. ມາຢູ່ເຫິງແລ້ວບໍ່ອ້າຍ ມາຢູ່ນີ້? ມາຢູ່ເຫິງແລ້ວ. ມາຢູ່ເຫິງແລ້ວ. ອໍ ສະໜາມຂອງຊົນເຜົ່າມົ້ງເນາະ. ແມ່ນລະ. ເອີ ໂອ້ ມຸງຫຍ້າຄາອີກທຸກຄົນ ກໍຈະເປັນບັນຍາກາດໜຶ່ງເນາະ ທີ່ວ່າ ເຂົາຈະບໍ່ມຸງເລີຍ ວ່າເອົາສັງກະສີບໍ່ ເອົາດິນກະເບື້ອງບໍ່ມາມຸງ ບໍ່ມຸງ ເພາະວ່າມຸງອັນນີ້ມັນສະບາຍນະ ມັນຈະເຢັນດີເນາະ. ເຢັນ. ມັນຈະເຢັນ ເຢັນດີເນາະ. ຄັນບໍ່ມຸງຄາຕົວນີ້ຢູ່ບໍ່ໄດ້ ຢູ່ບໍ່ໄດ້ເນາະ. ເອົາ ຂອບໃຈໄດ້ເດີອ້າຍເດີ. ເຈົ້າ ເຈົ້າ. ສະບາຍດີ ຫັນດີ. ໂອ້ ໄດ້ເຮືອນເມີແລ້ວເນາະ. ເຮືອນເມີເດ້. ຮັກເຮັດແລ້ວວະນີ້ແມ່. ບໍ່ມີນາ. ໂອ້ ນີ້ ອັນນີ້ແມ່ນຂອງປ່າ ຫາຈາກປ່າມາ. ອັນນີ້ເອີ້ນໜັງເລີກີ້ນີ້ອະ. ຂໍໃຫ້ມາ. ໜໍ່ຄາຍບໍ່? ໜັງເມືອກ. ເອົາມາຂາຍ. ບ້ານເຮົາເອີ້ນໜັງເມືອກ ທີ່ວ່າຕາກແຫ້ງຈະໄປຂາຍໃຫ້ຫວຽດນາມເນາະ. ໂລໜຶ່ງກີ່ພັນ? ອີໂລລະ ອີໂລມາ 10,000. ໂອ້ ອີໂລລະ 5,000 ໂລໜຶ່ງ 5,000 ເນາະ. ອັນນີ້ຫາຈາກປ່າ ຫາຈາກປ່າ. ທີ່ເຮົາເຫັນຢູ່ບ້ານນັ້ນ ທ່າເລົ່າຫັ້ນເດ້. ແມ່ນໆໆ. ອັນນີ້ເປືອກໄມ້. ຢູ່ແມ່ຢູ່ບ້ານເລີກີ້? ປຽງຄູນ. ອໍ ຢູ່ປຽງຄູນເນາະ ທີ່ວ່າມາອາໄສການທຳມາຫາກິນຢູ່ແຖວນີ້ເນາະ ຢູ່ແບບທຳມະຊາດແນວນີ້ແຫຼະ ເຂົາເອີ້ນວ່າທຳມະຊາດລ້ວນໆເລີຍ. ລ້ຽງໝູ ລ້ຽງໄກ່ ລ້ຽງເປັດເນາະ ລ້ຽງງົວ. ງົວເອບໍ່? ງົວຈຸແມ່. ງົວບໍ່ຫຼາຍປານເດີ. ບໍ່ຫຼາຍປານເດີ. 10 ປາຍໂຕນີ້. 10 ປາຍໂຕ. ໂອ້ຍ ຫຼາຍແທ້ເນາະນີ້. ນີ້ກໍຄືວິຖີຊີວິດຂອງຊົນເຜົ່າມົ້ງໃນເມືອງຊຳໃຕ້ ແຂວງຫົວພັນເນາະ. ເປັນຊົນເຜົ່າມົ້ງອະເລີ ອັນອ້າຍ ມົ້ງຂາວ ມົ້ງລາຍບໍ່? ມົ້ງຂາວຫວາ? ໂອ້ ຊົນເຜົ່າມົ້ງຂາວເນາະ. ມົ້ງຂາວ ເຈົ້າທໍ. ຄັກເລີຍເນາະ. ທາງນີ້ກໍມີ ໂອ້ ລົກເປັດລົກໄກ່ຫຼາຍເລີຍ ມຸງຫຍ້າຄາ. ປ້າ ຄັກເນາະ. ຖາມເຂົາເຈົ້າວ່າເປັນຫຍັງບໍ່ມຸງດິນກະເບື້ອງ ບໍ່ມຸງອັນສັງກະສີ. ໂອ້ ອັນນີ້ເຢັນກວ່າ ເຢັນດີຄັກ. ສະບາຍດີ ຢູ່ສະໜາມລ້ຽງງົວເນາະ. ໜາວບໍ່? ໜາວເນາະ. ໂອ້ ຄັກເລີຍ. ເອົາອັນນີ້ແລ້ວ ຊີວິດຂອງຈິງ ມັນບໍ່ໄດ້ຫຍຸ້ງກ່ຽວເລື່ອງຫຍັງຕ່າງໆຫັ້ນແຫຼະ ຢູ່ເຮືອນ. ຄືນມາອີກວ່າຍາກ ໂອ້ ເຂົາເຢີຜິດແລ້ວ. ໂອ້ຍ ຢູ່ເຮືອນເຂົາມີຮອດລົດວີໂກ້ ລີໂວ້ພຸ້ນແຫຼະ ຢູ່ແນວນີ້. ເຂົ້າໃຈຜິດແລ້ວເຈົ້າ. ເຂົາມີເງິນອອກມາຊື້ງົວຊື້ຄວາຍຢູ່ຕາມທຳມະຊາດອັນນີ້. ທຳມາຫາກິນກັບບ້ານເຂົາ ບ້ານເປັນຕ່າງປະເທດ ບາງຄົນມີຮອດລົດໃຫຍ່ພຸ້ນແຫຼະ. ພໍ່ເຖົ້າຢູ່ນາເກືອ ແລ້ວກໍມີລູກເຕົ້າຊະ ໂອ້ຍ ມີເຮືອນງາມເຮືອນໃຫຍ່. ນັ້ນແຫຼະ ວ່າບາງຄົນເຮືອນນີ້ບໍ່ເຂົ້າໃຈນະ ວິຖີຊີວິດ ເຮືອນນີ້ກໍໄດ້ຈາກການຂາຍງົວ ແລ້ວກໍລ້ຽງງົວລ້ຽງຄວາຍຕາມທຳມະຊາດ ຄືເມືອງຊອນນັ້ນລະ ເຮົາໄປເຫັນນັ້ນບໍ່? ແມ່ນເນາະ. ເຮືອນໃນໂຕເມືອງບາງເທື່ອຫຼັງໜຶ່ງບັກຫຼາຍລ້ານບາດພຸ້ນແດ່ ສະໜາມພັດ ໂອ້ຍ ເບິ່ງແລ້ວ ຄືທຸກຍາກຫຼາຍຊະວ່າ. ໂອ້ຍ ບໍ່ແມ່ນ ເຂົາຂາຍງົວປີໜຶ່ງໄດ້ຈັກຫຼາຍແສນບາດບາງເທື່ອ. ແມ່ນແລ້ວ ໄດ້ຫຼາຍແສນບາດເລີຍ. ກໍໃຫ້ຮູ້ໃຫ້ເຂົ້າໃຈນະຄັບ ແລ້ວຍິ່ງແບບມີທຸກວັນນີ້ມີນີ້ ມີມັນຕົ້ນນຳເນາະ ເຂົາເຮັດທຸກຢ່າງເລີຍ ທ່ຽງເລີຍ ເຮັດທຸກຢ່າງ ຄວາມດຸໝັ່ນຂອງ ງົວກໍລ້ຽງ ມັນຕົ້ນກູກໍປູກ ບັກສາລີກູກໍປູກນະ ໜໍ່ຂົມກູກໍໄປຫາມາຂາຍ. ຄັນທຽບເບິ່ງນີ້ ເຂົາຈະບໍ່ມີຍາມໄດ້ພັກຫຼາຍນະ. ແມ່ນ ເຂົາເຮັດວຽກຕະຫຼອດເລີຍເດ້ ບໍ່ມີເວລາມາກິນເຫຼົ້າດອກ. ຄວາມດຸໝັ່ນຂອງຊົນເຜົ່າມົ້ງ. ອ້າວ ຄລິບນີ້ບ່າວຊຽງກັບເອກຄົນເດີນທາງກໍຈົບສ່ຳນີ້ກ່ອນເດີ. ພໍ້ກັນຄລິບໜ້າ. ໄປຫາໜໍ່ມາບໍ່ນີ້? ສະບາຍດີ ໄປກະເລີມາ ໄປຫາເລີມາລຸງນັ້ນ ເອົາເລີມາ ແລ່ນໄປເກັບຜັກມາເນາະ ເກັບຜັກ. ບ້ານ ໂອ້ ນ້ຳຊຳ ພຽງຄູນ.